ຈັກດອກ? ໂອ້ ຫຼາຍດອກຢູ່ພີ່ນ້ອງ. ນີ້ເດ້ພີ່ນ້ອງ ນີ້ເດ້ ຫາກດອກຍັງບໍ່ທັນໃຫຍ່ຫຼາຍພີ່ນ້ອງ. ນີ້ເດ້ພີ່ນ້ອງເອີຍ ສາມດອກ ເຫັນບ່ອນລະດອກສອງດອກພີ່ນ້ອງ. ໂອ້ ຫຍິກຈົນໄອ້ນີ້ ມັນຍັງບໍ່ທັນຫຼາຍພີ່ນ້ອງເອີຍ. ອອກຍັງບໍ່ທັນຫຼາຍເນາະພີ່ນ້ອງ ອອກບ່ອນລະດອກ ບ່ອນລະດອກສອງດອກເນາະ. ນີ້ເດ້ ເຫັດເຜາະຝ້າຍພີ່ນ້ອງເອີຍ. ເຜາະນັ່ງບໍ່ມີ ມີແຕ່ເຫັດເຜາະຝ້າຍ. ເຫັດເຜາະຝ້າຍມັນຍັງອອກບໍ່ທັນຫຼາຍເນາະ. ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຫາເຫັດເດີພີ່ນ້ອງ ຫຼັງຈາກຝົນຕົກຫຼາຍມື້ແລ້ວເນາະ ມັນເອົ້າພີ່ນ້ອງ. ມາຫາເບິ່ງເຫັດກ່ອນພີ່ນ້ອງເອີຍ ມັນເອົ້າໆ ເປັນຕາເຫັດອອກ. ຫາເຫັດເຜິ້ງ ເຫັດເຜິ້ງເຫັດເຜາະພີ່ນ້ອງ. ຄືແຫ້ງແລ້ງແທ້ ຝົນບໍ່ໄດ້ຕົກຫຼາຍມື້ແລ້ວພີ່ນ້ອງເອີຍ. ເຫັນເຂົາວ່າເຫັດເຜາະອອກຫຼາຍເນາະພີ່ນ້ອງ ເຫັດເຜາະເຫັດເຜິ້ງເນາະ. ເລີຍມາຫາເບິ່ງພີ່ນ້ອງ ເທື່ອໄດ້ພໍໄດ້ແກງເນາະ. ໃຊ່ ເຂົາ ໂອ້ ຄາບເຫັດເຜາະຫຼາຍດີເນາະ ນີ້ເຕັມເລີຍ ແຕ່ວ່າມັນທັນອອກພີ່ນ້ອງ. ເບິ່ງຄາບເກົ່າຫັ້ນພີ່ນ້ອງເອີຍ ຄາບເຫັດເຜາະເກົ່າ ແຕ່ມັນບໍ່ທັນໄດ້ອອກບໍ່ ຄາບເກົ່າມັນຫຼາຍເດ້. ຄວາຍຈິລໍຢູ່ໝ່ອງໃດ ເຮົາເຫັນມື້ນະ? ທີ່ວ່າເຂົາບອກແກ ແຕ່ວ່າຈະບໍ່ໄດ້ເອົາສຽມມາ. ໂອ້ ຢູ່ພຸ້ນ ຢູ່ດອນຕົວນັ້ນ. ໄປ ລອງໄປຫາເບິ່ງໝ່ອງໃໝ່ພີ່ນ້ອງເອີຍ. ຄາດວ່າຄັນຝົນຕົກມາອີກເທື່ອສອງເທື່ອນີ້ຄືຊິອອກພີ່ນ້ອງ ຄືຊິອອກຫຼາຍເນາະ. ນີ້ຄາບມັນ ມີແຕ່ຄາບເຫັດເຜາະເກົ່າພີ່ນ້ອງ ເບິ່ງເຕັມເລີຍ. ນີ້ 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 ຮອຍເຂົາມາເຂ່ຍ ນີ້ເດ້ ນີ້ຄາບເຫັດເຜາະເກົ່າ. ໂອ້ ຕົວໃໝ່ກໍມີຕົວນີ້ ສະແດງວ່າເຂົາໄດ້ເດ້ນີ້. ນີ້ພີ່ນ້ອງ ຄາບເຫັດເຜາະເກົ່າເນາະ ແຕ່ວ່າຕົວໃໝ່ນີ້ມັນຍັງບໍ່ທັນອອກວ່າພີ່ນ້ອງເອີຍ. ດຽວຝົນຕົກເນາະ ຝົນຕົກອີກເທື່ອສອງເທື່ອຄືຊິອອກເນາະ ຄືຊິອອກຫຼາຍພີ່ນ້ອງເອີຍ. ໄປຫາເບິ່ງເຫັດເຜິ້ງ ມາຫາຊຸດກ່ອນກໍໄດ້ພໍໄດ້ແກງເນາະພີ່ນ້ອງ ເຫັດເຜິ້ງເນາະ. ຕອນນີ້ກໍເປັນເວລາປະມານ 9 ໂມງ 10 ໂມງເນາະພີ່ນ້ອງ. ໃຊ່ ໂອ້ໂຫ 9 ໂມງ 10 ໂມງພີ່ນ້ອງເອີຍ. ເຮັດວຽກໃນສວນແລ້ວເນາະພີ່ນ້ອງ ກໍເລີຍມາຫາເຫັດເພື່ອໄດ້ແກງກິນຕອນເພນເນາະ. ມາເລາະປ່າກ່ອນພີ່ນ້ອງເອີຍ. ຄັນອອກນີ້ກໍຫຼາຍເດ້ນີ້ເນາະ ກິນບໍ່ທົນດອກ ຄັນມັນໄດ້ອອກ. ຝົນມັນກໍບໍ່ໄດ້ຕົກຫຼາຍມື້ແລ້ວພີ່ນ້ອງເອີຍ ສີ່ຫ້າມື້ລະ. ຄັນໄດ້ຕົກກໍຕົກຕໍ່ເນື່ອງທຸກມື້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ຝາກກົດໄລກົດແຊເນາະ ຄອມເມັນເຂົ້າມາທັກທາຍກັນໄດ້ພີ່ນ້ອງ. ວ່າມາຫາຢູ່ຫາກິນຢູ່ປ່າຄືເກົ່າພີ່ນ້ອງ ວ່າຊິໝານຫຼືບໍ່ໝານເນາະ. ຄັນບໍ່ໝານວ່າຊິຫາແຍ່ເອົາໄຂ່ມົດແດງພໍໄດ້ແກງພີ່ນ້ອງ. ຄັນບໍ່ໝານເຮັດ ຮະ ທີ່ຊະ ແມ່ນ ຄວາຍແມງເງົາຕິຫະ. ໂອ້ຍ ຂໍເຫັດປວກໄຂ່ເດ້ເຮີ້ຍ. ຝາກຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງ ວ່າຊິໝານຫຼືບໍ່ ວ່າຊິໝານຫຼືບໍ່ໝານເນາະ. ໂອ້ ຮັງມົດແດງເປັນຕາມີໄຂ່ແທ້. ເບິ່ງແທງມັນກ່ອນພີ່ນ້ອງເອີຍ. ມັນບໍ່ຢາກໄອ້ນີ້ປານໃດຍາມນີ້ພີ່ນ້ອງ ມັນເບິດຍາມມັນໄດ໋ເນາະ ໄຂ່ມົດແດງກໍດີ. ໂອ້ ຖັງຕາ ຖັງຕາເລີຍພີ່ນ້ອງ. ໜໍ່ໄມ້ໂຈດ ໜໍ່ໄມ້ເພກກໍຍັງບໍ່ທັນອອກພີ່ນ້ອງເອີຍ. ຫ້ອຍຫຍັງນີ້ ເຂົາເຂຍບໍ່? ນ້ຳເດ້. ນ້ຳຢູ່ໃສ? ຕອນນີ້ກໍຍັງບໍ່ທັນມີລຸ້ນເນາະພີ່ນ້ອງ ຍັງບໍ່ທັນເຫັນຢູ່ພີ່ນ້ອງເອີຍ ຍັງບໍ່ທັນເຫັນຫຍັງເນາະ. ດຽວຫາເບິ່ງໄປເລື້ອຍໆເນາະພີ່ນ້ອງ ວ່າຊິໄດ້ຫຼືບໍ່ໄດ້. ໄປລຸ້ນເບິ່ງນຳກັນພີ່ນ້ອງ ບໍ່ໄດ້ກໍກິນເຂົ້າຈ້ຳແຈ່ວຄືເກົ່າພີ່ນ້ອງ ຈ້ຳແຈ່ວລວກຜັກຄັນບໍ່ໄດ້ເນາະ. ຄັນບໍ່ໄດ້ກໍຊິເອົາລົງໃຫ້ເບິ່ງຄືເກົ່າພີ່ນ້ອງເອີຍ ຄລິບນີ້ ໄດ້ບໍ່ໄດ້ກໍຊິເອົາລົງຄືເກົ່າຄລິບນີ້ພີ່ນ້ອງ. ໂອ້ຍ ໂອ້ຍ ຕາຍ. ຫວ່າງຝົນຕົກຢ່ານີ້ ອຶ່ງຫຼາຍຄັກເດ້ພີ່ນ້ອງ ໃນນີ້ ອຶ່ງມັນມາລົງໃນນີ້ເນາະ ອຶ່ງຫຼາຍແຮງ. ນີ້ ເບິ່ງພີ່ນ້ອງ ອຶ່ງມັນມາລົງຢູ່ໃນຮ່ອງນີ້ ຮ່ອງຍົວຍາຍົວຍາຢູ່ພີ່ນ້ອງເອີຍ ແຕ່ເຮົາບໍ່ໄດ້ມາເນາະ. ກາງຄືນບໍ່ຢາກມາ ມັນໂຫກຫຼາຍພີ່ນ້ອງ ຍຸງຫຼາຍເນາະ ແຕ່ເຍືອງແຖວຂ້າງສວນເນາະ ມັນບໍ່ໄດ້ມາຮອດພີ້ ມັນໂຫກ ບໍ່ກ້າມາພີ່ນ້ອງເອີຍ. ອໍ ຫ້ອຍຫຍັງວະນີ້ ຫ້ອຍຟອງພອນບໍ່? ຫ້ອຍບັກໃຫຍ່ບັກໃຫຍ່ນະ ໄປທາງໃດ? ໄປພຸ້ນບໍ່? ໄປ ດຽວບັດເຫັນຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງ. ຕອນນີ້ຫາກ່ອນເນາະພີ່ນ້ອງເນາະ ຄລິບມັນຊິຍາວຫຼາຍເນາະ. ຕອນນີ້ກໍກຳລັງເຫັນນະພີ່ນ້ອງ ດອກນີ້ເດ້ນີ້ ໂອ້ ຫຼາຍດອກຢູ່ເດ້ນີ້ ນີ້ ນູ່ນໆ ນີ້ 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 ຢູ່ໃນພີ້ອີກ ພີ້ ພີ້ອີກ ໂອ້ ຫຼາຍດອກຢູ່ເນາະ ນີ້ເດ້ ເອົາຄູ່ມາ ນີ້ ຢູ່ໃນພີ້ອີກ ແຕ່ວ່າມັນອອກຍັງບໍ່ທັນຫຼາຍພີ່ນ້ອງເອີຍ. ເຫັດພໍເນາະ ແມ່ນ ພໍຂາຍພີ່ນ້ອງ ນີ້ເດ້ ຢູ່ໃນນີ້ພີ່ນ້ອງ ນີ້ເດ້ພີ່ນ້ອງ ແຕ່ບໍ່ມີເຫັດພໍນັງພີ່ນ້ອງເອີຍ ເຫັດພໍຂາຍ ເຫັດພໍຂາຍກໍອອກຍັງບໍ່ທັນຫຼາຍພີ່ນ້ອງ. ໄປຫາເບິ່ງເທື່ອໄດ້ພໍໄດ້ແກງເນາະ ໄດ້ພໍໄດ້ແກງໄດ້ຕິ. ເບິ່ງດີໆເບິ່ງ ເບິ່ງດີໆເບິ່ງ ເທື່ອໄດ້ ອອກຍັງບໍ່ທັນຫຼາຍເນາະພີ່ນ້ອງ ອອກບ່ອນລະດອກ ບ່ອນລະດອກສອງດອກເນາະ ນີ້ເດ້ ເຫັດພໍຜາຍພີ່ນ້ອງເອີຍ ພໍນັງບໍ່ມີ ມີແຕ່ເຫັດພໍຜາຍ ເຫັດພໍຜາຍມັນຍັງອອກບໍ່ທັນຫຼາຍເນາະ. ຄັນຝົນຕົກມາອີກເທື່ອສອງເທື່ອນີ້ ຊິອອກຫຼາຍພີ່ນ້ອງ. ຍັງບໍ່ທັນອອກຫຼາຍປານໃດ ເພາະວ່າດິນມັນກໍຍັງບໍ່ທັນໄດ້ຊຸ່ມແຮງເນາະ ດິນມັນກໍຍັງແຫ້ງຢູ່ເນາະ ດິນມັນກໍຍັງຊິແຫ້ງໆຢູ່ພີ່ນ້ອງ. ໄດ້ຈັກດອກ? ໂອ້ ຫຼາຍດອກຢູ່ພີ່ນ້ອງ. ນີ້ພີ່ນ້ອງ ນີ້ເດ້ ຫາກດອກຍັງບໍ່ທັນໃຫຍ່ຫຼາຍພີ່ນ້ອງ. ນີ້ເດ້ພີ່ນ້ອງເອີຍ ສາມດອກ ເຫັນບ່ອນລະດອກສອງດອກພີ່ນ້ອງ. ໂອ້ ຫຍິກຈົນນີ້ ມັນຍັງບໍ່ທັນຫຼາຍພີ່ນ້ອງເອີຍ ອອກຍັງບໍ່ທັນຫຼາຍນະ. ບາງບ່ອນ ບາງພື້ນທີ່ຫັ້ນກະອອກຫຼາຍໄດ້ພີ່ນ້ອງ ມັນກິນບໍ່ທົນລະ ແຕ່ວ່າທາງນີ້ຍັງບໍ່ທັນອອກຫຼາຍນະ. ໂອ້ຍ ອອກບ່ອນລະດອກສອງດອກພີ່ນ້ອງເອີຍ ອອກບໍ່ຫຼາຍ. ນີ້ເດ້ ດອກດຽວນີ້ບໍ່? ເດ້ ສອງດອກ. ເອົ້າ ອອກບໍ່ຫຼາຍພີ່ນ້ອງ ຍັງອອກບໍ່ຫຼາຍ. ໂອ້ ຊິໄດ້ແກງ ຊິໄດ້ແກງຢູ່ບໍ່ແນວນີ້ພີ່ນ້ອງເອີຍ. ມັນຊິເປັນຕາໄດ້ແກງຢູ່. ໄດ້ແກງໄຂ່ເດ້. ເວລາອອກຫຼາຍກໍຈົນບໍ່ຢາກ ໝົດເວລາບໍ່ມີກໍຫາແທ້ຫາວ່າ ຊ້ຳຊິໄດ້ພີ່ນ້ອງເອີຍ. ມັນຊຸ່ມຢູ່ ມັນຊຸ່ມຢູ່ແຖວນີ້ ເຫັນບໍ່? ບໍ່ຫວັງຫຼາຍດອກ ເອົາສ່ຳພໍໄດ້ແກງ. ໂອ້ ປີນີ້ຍັງບໍ່ທັນໄດ້ກິນເຫັດເຜາະຢູ່. ປີກາຍນີ້ໄດ້ກິນຫຼາຍຢູ່ ປີກາຍນີ້ພີ່ນ້ອງ. ສະຫຼຸບແລ້ວບໍ່ໄດ້ເນາະພີ່ນ້ອງ ໄດ້ສ່ຳນີ້ພີ່ນ້ອງເອີຍ. ໂອ້ ໄດ້ເຫັດເຜາະກັບເຫັດຂົມເນາະ. ຈັກແມ່ນບໍ່ແມ່ນບຸເຫັດຂົມນີ້ ແມ່ນບໍ່? ໄດ້ເຫັດຂົມສາມດອກກັບເຫັດເຜາະປະມານ 10 ດອກພີ່ນ້ອງເອີຍ. ໂອ້ ເມື່ອຍຊື່ໆພີ່ນ້ອງ ບໍ່ໄດ້ຊ້ຳເນາະ. ກິນແລ້ວບໍ່ນ້ຳນີ້? ຍັງ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່ພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ໄປຫາເຫັດພີ່ນ້ອງເອີຍ.